ພວກເຈົ້າມາຕຳຊ່ອຍຂ້ອຍແດ່ຫັ້ນນະ. ນີ້ ເກີດມາຕຳເດີເຈົ້າເອີຍ. ວິທີການຫໍ່ສົ້ມນະ ເຮັດແບບທຳມະຊາດ ທຳມະຊາດ ແບບພໍ່ແບບແມ່ເດີເຈົ້າເອີຍ ເທົ່ານັ້ນເດີ. ຢ່າລືມກົດໄລກົດແຊໃຫ້ຂ້ອຍແດ່ເດີພີ່ນ້ອງ. ນີ້ ຕຳໄດ້ແລ້ວກໍບໍ່ຍາກດອກເຈົ້າ. ໜັງມັນຕິດກັບຊີ້ນແລ້ວກໍສະບາຍເດ້. 7 ໂລພຸ້ນເດີມື້ນີ້ນະ 7 ໂລເດີມື້ນີ້ນະ. ໜັງສີ່ ຊີ້ນສາມ ເພື່ອມັນສົມບູນແບບເດ້ເຈົ້າ. ແນວນັ້ນແຫຼະເຈົ້າ ເຮັດສົ້ມ ມາໂຈໂກໂຈໂກຫັ້ນນະ ມີແຕ່ຈືດໜຶ່ງກໍມັນຕິດກັນ. ຊື້ຄອບຂ້ອຍບໍ່? ເອີຍ ໂອເອກໍໂອເອກັບຜູ້ໄທ ລາວເກັ່ງແທ້ ລາວສະຫຼາດ ມະຫາສະຫຼາດ ອີ່ຫຼີເດ້. ຜູ້ໄທໄປມັກຂໍໝູ່ ນິໄສນະ ນິໄສສັນດານນະ. ມັກແຕ່ເຮັດສ້າງເອົາເອງ. ແມ່ນເວົ້າເດີ ແມ່ນຊິຖືໂອເລາະນັ້ນນັ້ນນີ້ບໍ່. ຫົວເລາະ ຫົວລອຍມັນຊິຍອງ ຈົບ. ທຳສົ້ມໝາປູໜູເນ່ຍ ນີ້ກຳລັງຕຳຢູ່ນະຈ໊ະ. ນີ້ວິທີການທຳນີ້ ທຳຢ່າງນີ້ ຕອນນີ້ນະ ບໍ່ຕ້ອງຕຳຂ້າງດຽວນີ້ນະ ມັນຟົ້ງ. ເຮົາຕ້ອງຫຍິກລົງໄປໃຫ້ມັນອັນນະ ເພື່ອມັນອັນນັ້ນເດ້ ເຈົ້າ ເພື່ອມັນຕິດກັນ. ມັນເປັນແນວນັ້ນດອກ. ເອົາລົງບາດນີ້ ເປັນຕາແຊບຢູ່ບໍ່? ນີ້ ເປັນຕາແຊບຢູ່ບໍ່? ນີ້ ໜັງໝາກກະເພົາແຊ່ນ້ຳເກືອເດີ ຊິເອົາຄັກໆໄປ ຫອມໆ ໄດ້ບັດນັ້ນນະ ເຮົາກິນ. ມັນແນວນັ້ນແຫຼະເຈົ້າ. ຢ່າລືມ ຢ່າພາດໄດ້ກົດໄລກົດແຊໃຫ້ຂ້ອຍແດ່ເດີ. ຂໍຂອບອົກຂອບໃຈເດີ FC ທຸກຄົນ ທັງເມືອງໄທ ແລ້ວກໍທັງອາເມລິກາ ແລ້ວກໍທັງເມືອງລາວ ທົ່ວປະເທດ ທຸກມຸມທຸກເຈ ທັງຫວຽດນາມ ມຽນມາ ກຳປູເຈຍ. ໂອເຄນະ ຈຸບໆ. 90% ຢູ່ແລ້ວເດີເຈົ້າ. ອັນນີ້ ໃຫ້ແນ່ ຄືຊິບໍ່ຄ່ຳປານໃດດອກມື້ນີ້ນະ. ເຫັນໃນຄລິບ ເອົາ ເຫັນໃນຄລິບ ເຫັນໃນຄລິບຢ່າລືມເດີເຈົ້າໂອ້ຍ ກົດໄລ ກົດແຊ ກົດອັນນັ້ນໃຫ້ຂ້ອຍແດ່ເດີ ກົດໄລ ກົດແຊໄປໃຫ້ແດ່ ອີ່ຕົນສົງສານເມດຕາແດ່ ຫັ້ນເນາະ. ຂ້ອຍມີສະໝອຍນະ ຂ້ອຍບໍ່ໄດ້ເຮັດ ຂ້ອຍອັດຄລິບເຂົ້າຢູທູບຂ້ອຍ ມັນອັນນັ້ນລະເວະຂ້ອຍນະ. ເຮັດໄປຈັ່ງຊີ້ແລ້ວ ສົມຜູ້ເຖົ້າຫັ້ນແຫຼະເນາະ. ອັນນີ້ຕອກ ຕອກເອົາມາແຕ່ບ້ານເກີດເມືອງນອນພຸ້ນ. ນັ້ນໆໆ ແມ່ນແລ້ວນະ ຢາງຄາເປັນຢູ່ ຢາງຄາເປັນ. ເທົ່ານັ້ນເດີຊິເຈົ້າ.